But when you smile at the ground, it ain't hard to tell. You don't know you're beautiful. Baby, you light up my world like nobody else. The way that you lift your head gets me overwhelmed. But when you smile at the ground, it ain't hard to tell. ເຮລໂລທຸກຄົນ, ມື້ນີ້ເຮົາຈະພາໄປທ່ຽວປາກຊ່ອງກັນ. ສະຖານທີ່ນັ້ນກໍຄືນ້ຳຕົກຕາດເຍືອງນັ້ນເອງ. ໄປຕິດຕາມເບິ່ງກັນເລີຍທຸກຄົນ ວ່າຈະເປັນແບບໃດ. ໄປກັນເລີຍ. ກ່ອນທີ່ເຮົາຈະເຂົ້າໄປ, ເຮົາຕ້ອງໄດ້ເສຍຄ່າເຂົ້າຊົມ ແລະ ຄ່າຝາກລົດຢູ່ຈຸດນີ້ກ່ອນເດີ້ທຸກຄົນ. ຄ່າເຂົ້າຊົມຄົນລາວແມ່ນ 10,000 ກີບຕໍ່ຄົນ, ຄົນຕ່າງປະເທດແມ່ນ 30,000 ກີບຕໍ່ຄົນ ແລະ ສຳລັບລົດຈັກແມ່ນ 20,000 ກີບຕໍ່ຄັນ, ລົດໃຫຍ່ແມ່ນ 25,000 ກີບຕໍ່ຄັນເທົ່ານັ້ນເດີ້ທຸກຄົນ. ເຮລໂລທຸກຄົນ, ພວກເຮົາມາຈາກມະຫາວິທະຍາໄລຈຳປາສັກ ຄະນະເສດຖະສາດ ແລະ ການຄຸ້ມຄອງນັ້ນເອງ. ພວກນ້ອງຮຽນຢູ່ປີ 3 ເດີທຸກຄົນ. ນ້ອງມີຊື່ວ່າປານຕາວັນເດີ. ນ້ອງມີຊື່ວ່າບິວເດີ. ນ້ອງມີຊື່ວ່າດວງຈັນ. ນ້ອງມີຊື່ວ່າທີລາວັນ. ຕອນນີ້ເຮົາຢູ່ທີ່ຕາດເຍືອງເດີທຸກຄົນ. ມື້ນີ້ເຮົາຈະມາທົວກັນເລີຍວ່າຕາດເຍືອງນີ້ມັນມີອີ່ຫຍັງທີ່ໜ້າສົນໃຈ, ມີໂຊນເສື້ອຜ້າ ຫຼືວ່າໂຊນຮ້ານອາຫານຕ່າງໆເດີທຸກຄົນ ແລະກະມີວິວທຳມະຊາດນ້ຳຕົກຕາດສວຍງາມແຮງເດີທຸກຄົນ ທີ່ທຸກຄົນເຫັນໃນໂຊຊຽວ ບໍ່ວ່າຈະເປັນຕິກຕັອກ ຫຼືວ່າເຟສຫຍັງຕ່າງໆເດີທຸກຄົນ. ໄປກັນເລີຍທຸກຄົນ. ໂຊນນີ້ຈະເປັນໂຊນຖ່າຍຮູບທີ່ຕົກແຕ່ງໄປດ້ວຍເຄື່ອງຫັດຖະກຳຂອງຄົນລາວນັ້ນເອງ ມາປະສົມປະສານກັນ ເຮັດໃຫ້ມັນເປັນສິ່ງດຶງດູດຕາດຶງດູດໃຈໃຫ້ກັບນັກທ່ອງທ່ຽວເລີຍ. ນີ້ກໍຈະແມ່ນໂຊນເສື້ອຜ້າເດີທຸກຄົນ, ມີທັງຂອງເດັກນ້ອຍ ແລະກໍຂອງຜູ້ໃຫຍ່, ມີຊຸດຊົນເຜົ່າ, ລາຍຊົນເຜົ່າ, ສິ້ນໄໝ, ເສື້ອໄໝ, ເຄື່ອງຫັດຖະກຳ, ເຄື່ອງຝາກຂອງຕ້ອນຕ່າງໆ ກໍມີຄົບຈົບຢູ່ທີ່ນີ້ເດີ. ຕອນນີ້ເນາະທຸກຄົນ ພວກເຮົາແມ່ນໄດ້ຢູ່ທີ່ໂຊນເສື້ອຜ້າເນາະ, ບໍ່ວ່າຈະເປັນເສື້ອຜ້າສະໄຕລ໌ຫຼາຍແບບຫຼາຍແມ່ນ, ພວກເຮົາຈະພາໄປເບິ່ງກັນເລີຍວ່າມັນມີແບບຫຼາຍສະໄຕລ໌ຫຼາຍແນ່ເນາະ ທີ່ນັກທ່ອງທ່ຽວນີ້ມັກຊື້ໃສ່ອີ່ຫຍັງຫັ້ນນະ. ໄປກັນເລີຍທຸກຄົນ. ນ້ອງຢາກມາຂໍສຳພາດເອື້ອຍວ່າຊຸດແບບໃດທີ່ນັກທ່ອງທ່ຽວມາແລ້ວຕ້ອງໄດ້ຊື້ກັບ? ຄືແບບຫຼັກໆກໍຄືເປັນຊຸດເດັກນ້ອຍ ຊຸດເດັກນ້ອຍເນາະ. ໂດຍ ເປັນຊຸດຜູ້ໃຫຍ່ແບບນັ້ນ ກໍສາມາດຊື້ກັບກໍໄດ້ ຫາຢາກເຊົ່າກໍໄດ້. ໂອ້ ເຊົ່າໄດ້ບໍ່? ເຊົ່າໄດ້. ແບບໃດທີ່ເອື້ອຍແບບຢາກແນະນຳເຮົາ ຊຸດແບບໃດແດ່? ບໍ່ຈັກ ມັນກໍມີຫຼາຍແບບ ຫຼາຍແບບນັ້ນ. ແບບນີ້ບໍ່? ອັນນີ້ຈະເປັນຊຸດຂອງຊົນເຜົ່າ ອັນນັ້ນ ຊົນເຜົ່າລາເວ ຊົນເຜົ່າລາເວ ເປັນແບບນີ້ ແຕ່ລະເຜົ່າຈະບໍ່ຄືກັນ ຊຸດ ມັນກໍມີຫຼາຍແບບຫຼາຍລາຍ. ຕົວໃດທີ່ແບບ ມັນຊິເປັນແບບຂອງຝາກຂອງຕ້ອນອີ່ຫຍັງ? ນັກທ່ອງທ່ຽວມາ. ຕົວນີ້ເຮົາແມ່ນໄປບໍ່ໄດ້ ເພາະວ່າຕ່າງຄົນຕ່າງຊິມັກບໍ່ຄືກັນຫັ້ນນະ. ໂດຍ. ແມ່ນ. ກໍແລ້ວແຕ່ເຂົາເຈົ້າຊິຊື້ເນາະ. ແມ່ນ ແລ້ວແຕ່ເຂົາເຈົ້າ ເພາະວ່ານັກທ່ອງທ່ຽວບໍ່ແມ່ນຊິວ່າ ແຕ່ລະມື້ມັນຕ້ອງມີແຕ່ວ່າ 30 ຄົນ ຫ້າຄົນ ມັນແບບແຕ່ລະມື້ມັນມາຫຼາຍຄົນ ຄວາມມັກຕ່າງແຕ່ ມັນຊິແຕກ ແມ່ນ ແຕກຕ່າງກັນ ບໍ່ຄືກັນ ບາງຄົນກໍມັກແບບນີ້ ບາງຄົນກໍມັກແບບນັ້ນຊີ້ນະ ເພາະວ່າເຄື່ອງມັນກໍມີຫຼາຍ ບາງເທື່ອກໍຊື້ເປັນແບບຂັນໂອ້ ແມ່ນ ເປັນອັນນີ້ເນາະ ເອື້ອຍເນາະ. ແມ່ນ ເຄື່ອງມີຫຼາຍແບບຫຼາຍສະໄຕ. ຝາກມາອຸດໜູນຮ້ານເພິ່ນແດ່ເດີທຸກຄົນ. ຮ້ານເອື້ອຍເພິ່ນແມ່ນຕັ້ງຢູ່ສຸດໝູ່ເລີຍ ບໍ່ວ່າຈະເປັນເຄື່ອງຝາກຂອງຕ້ອນ ຫຼືວ່າເສື້ອຜ້າອີ່ຫຍັງຕ່າງໆ ເອື້ອຍເພິ່ນກໍມີຄົບເບິດເດີ. ກາຍໄປກາຍມາກໍມາອຸດໜູນເພິ່ນໄດ້. ເຮົາກໍໄດ້ຊື້ຊ່ອຍເອື້ອຍເພິ່ນເດີທຸກຄົນ. ມີແຕ່ເສັ້ນງາມໆເດີທຸກຄົນ ເລືອກໄດ້ເດີທຸກຄົນ. ເຂົາເອີ້ນວ່າແມ່ນຫຍັງນີ້ແມ່? ອໍ ແນວວີເດີທຸກຄົນ. ລາຄາເທົ່າໃດນີ້? ລາຄາເທົ່າໃດ? 20,000 ກີບເດີທຸກຄົນ. ຖ້າທຸກຄົນມາ ໃຫ້ທຸກຄົນມາຊື້ຊ່ອຍແມ່ໃຫຍ່ເພິ່ນແດ່ເດີ. ພວກເຮົາກໍໄດ້ອຸດໜູນແມ່ໃຫຍ່ເພິ່ນເດີທຸກຄົນ. ອັນໜຶ່ງອັນ 20,000 ກີບເດີທຸກຄົນ. ເອົາມາໄວ້ທີ່ເຢັນສະບາຍໆເດີທຸກຄົນ. ຝາກແດ່ເດີ ໃຫ້ມາຊື້ຊ່ອຍແມ່ໃຫຍ່ເພິ່ນແດ່. ມັນກໍເຢັນຄືເກົ່າ ມັນກໍເຢັນ ວິວງາມແຮງທຸກຄົນ. ຕອນນີ້ເຮົາຍັງບໍ່ທັນລົງໄປຮອດນ້ຳຈັກເທື່ອເນາະ ເພາະວ່າຍັງພາຊົມສະຖານທີ່ຕ່າງໆ. ອັນນີ້ໜ້າຈະແມ່ນຄາເฟ่ຕິເບາະ ຄາເฟ่ ຈະເປັນຮ້ານຄາເฟ่ທຸກຄົນ. ສ່ວນນີ້ແມ່ນຮ້ານອາຫານ. ນີ້ກໍຈະແມ່ນໂຊນຮ້ານອາຫານ ແລະ ເຄື່ອງດື່ມຕ່າງໆ. ທາງຮ້ານເພິ່ນກໍຈະມີເມນູຫຼາກຫຼາຍໃຫ້ທຸກຄົນໄດ້ເລືອກເລີຍ. ເອົາ 30 ມັນບໍ່ແຊບເດ້ ສົດພ້ອມ. ເອົາຕົວໃດລະ? ເອົາຕົວມັນຮ້ອນໆ. ເອົາເທົ່າໃດ? ເອົາ 30 ໄດ້ບໍ່? ຫົກໜ່ວຍ. ໂອ້ ເດີທຸກຄົນ ເຮົາກໍໄດ້ມາອຸດໜູນກ້ວຍຮ້ານເອື້ອຍເພິ່ນນະ ກ້ວຍຫອມໆແຊບໆເດີທຸກຄົນ. ໃຜກາຍມາກໍມາອຸດໜູນເອື້ອຍເພິ່ນເດີ ແມ່ຄ້າເພິ່ນງາມ ເພິ່ນໃຈດີ ໂສດພ້ອມ. ໄປກັນເລີຍ. ໄປກັນເລີຍທຸກຄົນ. ຢາກຂໍຖາມວ່າ ສິນຄ້າຂອງຮ້ານມີຫຍັງທີ່ຢາກແນະນຳ? ກາເຟ ນົມ ມອກຄາລາເຕ້ ເຂົາເຈົ້າມັກສັ່ງ ແຕ່ຈະມີມາໃໝ່ ການໄປພັກຮ້ອນ, ໄປປິກນິກ, ໄປສັງສັນກັບໝູ່ເພື່ອນ, ໄປຫຼິ້ນນ້ຳທີ່ເຢັນສົດຊື່ນ ພ້ອມກັບວິວທຳມະຊາດທີ່ສວຍງາມ. ກວດບ່ອນໃດເຂົາກໍໄປຈື່ໜ້າຫັ້ນນະ. ທຸກຄົນ ເຮົາຈະໄປເບິ່ງຈຸດເດັ່ນຂອງນ້ຳຕົກຕາດເຍືອງເນາະ ນັ້ນກໍຄືນ້ຳຕົກນັ້ນເອງ. ໄປເບິ່ງກັນເລີຍ ໄປກັນເລີຍທຸກຄົນ. ຕອນນີ້ພວກເຮົາກຳລັງຊິພາທຸກຄົນໄປເບິ່ງວິວນ້ຳຕົກຕາດສວຍໆກັນ. ກ່ອນຈະລົງໄປໃຫ້ທຸກຄົນຄວນລະມັດລະວັງໃນການລົງແດ່ເດີ້ ເພາະທາງລົງມັນຂ້ອນຂ້າງທີ່ຈະຊັນ. ນ້ຳຕົກຕາດເຍືອງ ເປັນນ້ຳຕົກຕາດທີ່ສວຍສົດງົດງາມ, ມີຕົ້ນກຳເນີດມາຈາກສາຍນ້ຳຫ້ວຍບັງລຽງ, ເປັນສະຖານທີ່ທ່ອງທ່ຽວທາງທຳມະຊາດທີ່ຂຶ້ນຊື່ວ່າມີທິວທັດທີ່ສວຍງາມ, ມີຄວາມອຸດົມສົມບູນ ແລະ ອາກາດເຢັນຕະຫຼອດປີ, ອີກທັງສາມາດເດີນທາງໄດ້ໂດຍສະດວກ, ຈຶ່ງເປັນທີ່ນິຍົມຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຄວາມໂດດເດັ່ນອີກປະການຂອງນ້ຳຕົກຕາດເຍືອງນີ້ກໍຄື ນັກທ່ອງທ່ຽວຈະໄດ້ສຳຜັດກັບວິຖີການດຳລົງຊີວິດຂອງຊົນເຜົ່າດັ້ງເດີມທີ່ອາໄສຢູ່ໃນບໍລິເວນນີ້, ຍັງຄົງຮັກສາເອກະລັກທາງດ້ານວັດທະນະທຳໄດ້ຈົນທຸກວັນນີ້. ສຳລັບທຣິບທົວຕາດເຍືອງຂອງພວກເຮົາໃນມື້ນີ້ນະທຸກຄົນ ກໍໄດ້ຈົບພຽງແຕ່ສ່ຳນີ້ນະທຸກຄົນ. ຂອບໃຈທຸກຄົນທີ່ຮັບຊົມ ແລະ ຮັບຟັງຈົນຈົບເນາະ. ບາຍບາຍ. ນີ້ກໍຄືສະພາບເນາະທຸກຄົນ ສະພາບທີ່ເຮົາຂຶ້ນມາ. ເມື່ອຍບໍ່ຕາວັນ? ໂອ້ຍ ບໍ່ເມື່ອຍເລີຍທຸກຄົນ ບໍ່ເມື່ອຍ. ມັນຊິຊ້ອນ ມັນຊິຊ້ອນ. ມາເບິ່ງທຸກຄົນ ຢ້ານງົວ ຢ້ານງົວຊ້ອນທຸກຄົນ. ເຮົາຊິມາທຸກຄົນ ຕອນນີ້ຢູ່ນະ ຢ່າເພິ່ງນະ ໄປເລີຍທຸກຄົນ ເລີຍທຸກຄົນ. ຄລິບທ່ຽວຂອງເຮົາໃນມື້ນີ້ກໍໄດ້ຈົບພຽງສ່ຳນີ້ເດີ້ທຸກຄົນ. ຂອບໃຈທຸກຄົນທີ່ຮັບຊົມ ແລະ ຮັບຟັງຈົນຈົບ. ຝາກກົດໄລ ກົດແຊ ກົດ Subscribe ໃຫ້ພວກເຮົາແດ່ເດີ້ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ບາຍບາຍ.